ອດໃສ? 16 ບໍ່? ເປະ ຮອດບໍ່ເຈືອງ ອັນເຈືອງ? ຮອດແລ້ວມັນ ນີ້ບໍ່? ແມ່ນ ກະນີ້ເດ້ ຫຼັກ ກ່ອນຊິອັນນີ້ນີ້ ຫຼັກນີ້ ລຳໄຜບ້ານເນາະ ເຈືອງເນາະ ແມ່ນ ຫຼັກຕົວນີ້ ກ່ອນເຮົາຊິຝັງ ແລ້ວເຮົາເອົາຕົວນີ້ມາຖອນອອກ ແລ້ວເຮົາຝັງຊະນີ້ເລີຍ ແມ່ນ ແຕ່ວ່າດິນນີ້ ດິນມັນສຽງ ແມ່ນ ດິນມັນງຽງໄປພຸ້ນ ດິນມັນງຽງເດ້ ເອົາແຄ່ວ່າມັນງຽງ ປະມານນີ້ແຫຼະເນາະ ນີ້ຫຼັກນີ້ ເອົາ ປະມານເອົາ ເທົ່າໃດນະ? 2 ແມັດ 82 ແມັດແປດປາຍ ແມັດເທົ່າໃດ? 2 ແມັດ 82. ມັນຫຼັກເຕະຍ້າຍ ພໍດີວ່າ ປະນາຍຫຼັກຫັ້ນ ຍ້າຍດົງ ມີການຂໍ້ສົງໄສນິດໜຶ່ງເນາະ ສຳລັບທາງ ຍ້າຍດົງ ພໍ່ເພິ່ນເຈົ້າທີ່ວ່າຂາຍທີ່ດິນໃຫ້ທາງອາເຈືອງເນາະ ພີ່ນ້ອງເນາະ ຄືວ່າທຸກຂັ້ນຕອນທຸກເວລານີ້ ເຮົາກໍເບິ່ງນຳກັນ ຕັ້ງແຕ່ຊື້ ຕັ້ງແຕ່ດຶງເນາະ ກໍຖືວ່າເບິ່ງນຳກັນຕັ້ງແຕ່ຕົ້ນຈົນຈົບ ມາມື້ນີ້ພີ່ນ້ອງເນາະ ເພິ່ນກໍຢາກຮັບຮູ້ເບິ່ງນຳກັນອີກທີໜຶ່ງວ່າ ຄວາມກວ້າງຄວາມຍາວວ່າທີ່ດິນນັ້ນ ແລ້ວກໍຫຼັກຜັງແດນນັ້ນ ມັນຢູ່ຈຸດມຸມໃດ ແລະ ແຈໃດ ຄືບໍ່ຊຽງ ຝັງກັບທາງອາເຈືອງນັ້ນ ຍ້າຍຕົວເກົ່າອອກ ຄືຫຼັກໄຜບ້ານ ອັນກໍໄມ້ໄຜບ້ານນັ້ນແຫຼະພີ່ນ້ອງເນາະ ກໍມາຝັງ ແລ້ວມື້ນັ້ນກໍເອົາຕົວໄມ້ແປ້ນມາຍ້າຍໃສ່ໃໝ່ ບັດນີ້ເກີດມື້ນີ້ຄືປຸກສ້າງຂຶ້ນ ບັດນີ້ດິນ ເພາະວ່າລາວແບ່ງໃຫ້ດິນມັນສຽງພີ່ນ້ອງເອີຍ ດິນມັນສຽງໄປແບບນີ້ໄດ໋ ດິນບໍ່ໄດ້ຕົງແບບນີ້ ດິນສຽງ ແລ້ວບັດນີ້ເຮົາປຸກເຮືອນແລ້ວມັນຕົງໄປຊີ້ ແລ້ວຂ້າງລຸ່ມນັ້ນ ຂ້າງລຸ່ມນັ້ນມັນອ້າ ເຈາະສະໝອງແນ່ ບັດນີ້ທາງເທິງມັນແຄບຫັ້ນນະພີ່ນ້ອງເອີຍເນາະ ບັດນີ້ທາງພໍ່ເພິ່ນກໍເລີຍຂ້ອງໃຈວ່າ ຫຼັກຕິດກັບອີກຫຼັກໜຶ່ງຫັ້ນນະພີ່ນ້ອງເອີຍເນາະ ກໍເລີຍເອົາ ເຮົາມາວັດມາເບິ່ງນຳກັນອີກລອບໜຶ່ງ ມື້ນີ້ພີ່ນ້ອງ ທີ່ດິນຄວາມກວ້າງຄວາມຍາວ ກວ້າງອັນ 16 ເນາະ ຍາວນີ້ ເອົາງ່າຍໆຊະ ຍາວນີ້ 16 ແລ້ວກໍກວ້າງນີ້ 12 ເນາະ ຫຼັກນີ້ເຮົາຍັງຢູ່ໝ່ອງເກົ່າໝ່ອງເດີມເນາະພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ ກະບໍ່ໄດ້ມີຫຍັງມາກມາຍດອກພີ່ນ້ອງເອີຍ ແຕ່ວ່າຢາກຈັດແຈງເບິ່ງນຳກັນອີກລອບໜຶ່ງເນາະ ເອົາ ຫັ້ນແຫຼະພີ່ນ້ອງເອີຍ ໄປ ດຽວໃຫ້ທາງເບິ່ງນຳກັນເນາະ ນີ້ທາງນ້ອງສອນ ດຽວອັບເດດເບິ່ງນຳກັນອີກທີໜຶ່ງ ຄວາມກວ້າງຄວາມຍາວ ໄປ ເພາະວ່າໄປເບິ່ງນຳກັນພຸ້ນລະ ດີແຕ່ວ່າແມັດເຮົາຊື້ມາຢູ່ ເອົາ ດຽວມອບໜ້າທີ່ນີ້ໃຫ້ທາງອັນພະຍາກອນເຮົາ ໂດຍ ສະບາຍດີ ເອົາດີໆໄດ໋ ພໍມີຄວາມຈັ່ງຊີ້ແຫຼະພີ່ນ້ອງເອີຍເນາະ ຄືມຸມນີ້ ກ່ອນທີ່ເຮົາຍັງບໍ່ທັນໄດ້ຝັງນີ້ ດິນນີ້ມັນສຽງຢູ່ແລ້ວພີ່ນ້ອງເອີຍ ແຕ່ວ່າຝັງມານີ້ມັນຢູ່ລຸ່ມພຸ້ນອ້າແຫຼະ ເພາະເພິ່ນຄິດວ່າອີກຫຼັກໜຶ່ງຫັ້ນນະພີ່ນ້ອງເອີຍ ຢ້ານບໍ່ຕິ ຢ້ານ ແຕ່ວ່າຄ້າຍໆວ່າດິນມັນສຽງແລ້ວ ເຮົາປຸກມາແບບນີ້ແຫຼະ ເພາະເພິ່ນວ່າຢ້ານເຮືອນບໍ່ງາມ 16 ບໍ່? ໄປລົງໄປລຸ່ມພຸ້ນບັດນີ້ລະ ເວລ ເບິ່ງເດີ ບໍ່ລີບເດີ ຄ່ອຍໆເດີ ຍຸງມາກໍໄດ້ ແມັດເຮົານີ້ບໍ່ຕ້ອງຫ່ວງ ອັນນີ້ຫາກໍໃຊ້ງານລອບແລກ ລອບທີສອງ ອັນນີ້ກໍ ໂອເຄ ອັນນ່າ ເຈົ້າຈັບໃສ່ 16 ໂລດຫຼາຍຢູ່ຫັ້ນນະ ຈັບໃສ່ 16 ໂລດ ເບິ່ງມັນຄາອີກ ດຽວໆ ມັນຕິດເສົານັ້ນຢູ່ ເຮັດດີໆນະ ໃສ່ ຮອດໃສ 16 ບໍ່? ເປະ ຮອດບໍ່ເຕືອງ ອັນເຈືອງ? ຮອດແລ້ວມັນ ນີ້ບໍ່? ແມ່ນ ກໍນີ້ເດ້ ຫຼັກ ຕອນທີແລກນະ ຈະຄິດວ່າຫຼັກໝ່ອງຂຸມຕົວນີ້ບໍ່? ອໍ ບໍ່ ແບບແທກແບບນີ້ ແບບຢ້ານເຮົາພັງຫຼັກບໍ່ຖືກ ແລ້ວຢ້ານເຫຼືອດິນເຂົາ ແລ້ວກໍມັນກໍບໍ່ດີແນ່ ແບບເບິ່ງເຮົາຫັ້ນນະ ແບບເຮົາຢ້ານ ແບບລະວ່າຢ້ານຫຼັກແບບນີ້ເນາະ ແລ້ວຢ້ານເຮົາພັງເຫຼືອເນາະ ຢ້ານເຮົາພັງເຫຼືອດິນເຂົາ ເປັນຫຍັງ ຍ້າຍຄືນໄດ້ ແຕ່ວ່າຢ້ານ ແມ່ນ ຖືກຫຼັກບ່ອນນີ້ ແລ້ວມັນຂີ້ລາຍໃນເຮືອນນີ້ ມັນເຈາະເນາະ ແມ່ນ ເອົາ ພໍລາວຄິດແບບນີ້ເນາະ ກໍບໍ່ເປັນຫຍັງ ແຕ່ພຽງແຕ່ຢ້ານມັນເຈາະເຮືອນ ແຄ່ໆວ່າແຕ່ກ່ອນນີ້ມັນມີຫຼັກຕົວໜຶ່ງຢູ່ນີ້ບໍ່? ແມ່ນ ໃຊ້ອັນຫຼັກມັນຢູ່ໃສ ໃສ່ເຈືອງຢູ່ນີ້ນະ ອັນເດ້ ເຮົາ ເອົາອອກຖິ້ມຢູ່ໃສ. ອັນນີ້ແຫຼະ ເຮົາເວົ້າຢູ່ເວລາຝັງແລ້ວ ເຮົາເບິ່ງນຳກັນຄັກໆ ໂອ້ຍ ດີແຕ່ວ່າເຮົານັ້ນຖ່າຍຄລິບທຸກຂັ້ນຕອນ ບໍ່ຕ້ອງຢ້ານກໍໄດ້ ເຮົາມີຫຼັກຖານເບິດ. ໂດຍ. ຄືອັນກ່ອນຊິອັນນີ້ນີ້ ຫຼັກນີ້ລຳໄຟບ້ານເນາະ ເນາະ. ແມ່ນ. ຫຼັກຕົວນີ້ ກ່ອນເຮົາຊິຝັງ ແລ້ວເຮົາເອົາຕົວນີ້ມາຖອນອອກ ແລ້ວເຮົາຝັງຊະນີ້ເລີຍ. ແມ່ນ. ແຕ່ວ່າດິນນີ້ ດິນມັນສຽງ. ແມ່ນ ດິນມັນງຽງໄປພຸ້ນ. ດິນມັນງຽງເດ້ ເອົາແຄ່ວ່າມັນງຽງຫົວຫັ້ນແຫຼະເນາະ. ໂດຍ. ຄືຄົນຊິລົ້ມນະ ຄັນຊິ ມັນງຽງຕາມຂຸມບໍ່ມັນແຫຼະ ມັນງຽງຕາມແດນ. ມັນງຽງໄປຕາມແດນ. ອັນນີ້ແຫຼະເນາະ ຄັນວ່າ ຄັນຄືບໍ່ຢາກໃຫ້ງາມກໍຢູ່ ຄັນວ່າຍ້າຍໄດ້ມັນກໍຄັກແລ້ວ ນີ້ແລ້ວນີ້. ໂດຍ. ເອົາຫຍັບຕົວນີ້ມານີ້ອີກໜ້ອຍໜຶ່ງເນາະ. ມາຫຍັບກໍໄດ້. ຫຍັບມານີ້ໜ້ອຍໜຶ່ງ ແລ້ວກໍພຸ້ນກໍຫຍັບເວອອກອີກໜ້ອຍໜຶ່ງ ກໍໄດ້ໝົດ. ແລ້ວກໍຍົນຕົວພຸ້ນມາອີກເນາະ. ໂດຍ. ບອກຢ້ານເຮືອນບໍ່ງາມ. ມັນກໍເຊິງແບບນັ້ນ. ດິນມັນກໍຊິຕົງແລ້ວບາດນີ້. ໂດຍ. ແຕ່ວ່າຕອນເຮົາຊື້ນະ ດິນມັນສຽງເລີຍພໍ່. ກໍໄດ້. ໄດ້ ຍາກຕົວໃດ ເຮົາຄິດວ່າເນາະ ຢູ່ບ່ອນນີ້ລະຢ້ານຂີ້ຮ້າຍເຮືອນ. ແມ່ນພໍ່ ແຕ່ວ່າຍອມຮັບຢູ່ ດິນນີ້ມັນສຽງເນາະ ເຈືອງເນາະ. ໂດຍ. ດິນມັນສຽງ ແລ້ວທາງເທິງນະ ມັນປາຍມັນແດມ ເຫັນບໍ່? ໂດຍ. ທາງເທິງນີ້ມັນອະ ໄດ້ 16 ບ່ອນ ໄດ້ 15 15 ແຕ່ວ່າຫຍັບນີ້ໄດ້ບໍ່ພໍ່? ຫຍັບໃສ? ແບບວ່າຫຍັບມາ ແຕ່ວ່າໃຫ້ໄດ້ມັນກວ້າງຍາວສ່ຳເກົ່າຫັ້ນນະ. ໄດ້ບໍ່? ຫຍັບແນວໃດອີກບໍ່? ຮະ? ຫຍັບແນວໃດ? ຫຍັບແບບວ່າຢ່າໃຫ້ມັນຕົງນະ ບໍ່ໃຫ້ມັນສຽງແບບຊີ້ນະ ສົມມຸດ ອັນນັ້ນນະ ວິຫຼັກກໍຄືປານໃນ ແຄ່ວ່າເຮົາເອົາຕົວນີ້ນັ້ນ ແມັດ 50 ເທິງໆພຸ້ນກໍດຶງອອກປະມານແມັດ 50 ຫັ້ນນະ. ເອົາແນວນັ້ນ ແລ້ວດຶງໄປພຸ້ນກໍ 16 ດຶງພີ້ກໍ 16 ອັນນີ້ກໍ 12 ຄືຕົວນີ້ນະ ດິນມັນສຽງເດ້. ໂດຍ. ດິນມັນສຽງ ດິນມັນໄປພີ້ນະ. ດິນມັນອຽງໄປຊີ້ ແຕ່ວ່າອັນຝັ່ງທາງນັ້ນກໍດິນເຈົ້າເບິດເລີຍບໍ່? ແມ່ນ. ໂອ້ ຫັ້ນໄດ້ຢູ່ຊະເນາະ ບໍ່ຍາກດອກ ແຕ່ວ່າເຮົາເອົາຄວາມກວ້າງຄວາມຍາວຄືເກົ່າເດ້ ແຕ່ວ່າເວົ້າກັນໃໝ່ ແລ້ວກໍໃຫ້ມັນງາມຄືເຈົ້າເວົ້າຫັ້ນແຫຼະ. ຫຍັບຫຼັກນີ້ນີ້ ແມ່ນ. ຕົວນັ້ນອອກເນາະ. ແມ່ນ. ກໍຈະໄດ້ຄືກັນ. ໄດ້ບໍ່? ໄດ້. ກໍໄດ້ຄືກັນ. ຄັນຈັ່ງຊັ້ນກໍຄັກແລ້ວເນາະ ເຈືອງເນາະ. ບໍ່ ຄັນຢາກຫຍັບ ຫຍັບຫຼັກຕົວພຸ້ນກັບຫຼັກຕົວພຸ້ນ ໄດ້ ໃຫ້ມັນເຊິ່ງເດ້. ບໍ່ ແຕ່ເອົາຕົວນີ້ເຂົ້າມາອີກໜ້ອຍໜຶ່ງກ່ອນກໍໄດ້. ຕົວນີ້ເຂົ້າມາບໍ່? ຫຼືວ່າຄັນບໍ່ຢາກເອົາຕົວນີ້ເຂົ້າມາ ເອົາຕົວນັ້ນອອກເນາະ. ແມ່ນ. ເອົາຕົວນັ້ນອອກ ແລ້ວເຮົາຍົນຕົວນັ້ນຫຍັບມາພີ້. ແມ່ນ. ມັນກໍຄືເກົ່າຫັ້ນແຫຼະ ມັນດິນເຈົ້າບັດຕິດກັບແດນຕົວນັ້ນເດ້ເນາະ. ແມ່ນ. ບໍ່ໄດ້ແລ້ວເຈືອງ. ໂດຍ ມັນກໍປະດິນເບື້ອງນັ້ນແຫຼະເນາະ. ດິນລາວບັດປະ ມັນກໍເສຍເປົ່າແລ້ວບັດ. ຢ່າແລ້ວຊະ. ບໍ່ໄດ້ແລ້ວເນາະ. ຢ່າແລ້ວ ສຽງກໍຢ່າແລ້ວເນາະ. ຂໍແຕ່ວ່າເຮືອນບໍ່ສຽງ ເຮືອນບໍ່ລົ້ມກໍຢ່າແລ້ວ. ໂດຍ ດິນສຽງ. ເອົາອັນນີ້ມາວັດເບິ່ງນຳກັນອີກຮອບໜຶ່ງ 16 ເນາະ ນີ້ກໍ 12 ອັນວ່າທາງອັນ ໃຜກໍຈະມາເວົ້າກັບນັ້ນ ມີໃຜແດ່ມາເບິ່ງນຳ? ບ່າວບຸນ ບ່າວບຸນວັດປ່າ. ບ່າວບຸນ ລາວຄິດວ່າຫຼັກຕົວນີ້ບໍ່? ໂດຍ. ໂອ້ຍ ລາວກໍຄືກັນກັບຂ້ອຍ ຄິດວ່າຫຼັກຕົວນີ້ ແຕ່ເຮົາລະມັນຫຼັກຕົວນີ້ກໍຖືກ ຄັນບໍ່ນີ້ກໍຖືກ ແຕ່ວ່າຢ້ານມັນເຈາະເຮືອນລະຢ້ານຂີ້ເຮືອນຂີ້ລາຍ. 16 ກໍຮອດຕົວນີ້ກໍ ລາວວ່າກໍບໍ່ເປັນຫຍັງລາວວ່າ. ບໍ່ເປັນຫຍັງ 56 ບໍ່ເປັນຫຍັງ. ໂດຍ ແຕ່ວ່າເຮົາຄິດໃນໃຈເຮົາຢ້ານວ່າ ຢ້ານຫຼັກມັນບ່ອນນີ້ ມັນເຮົາພັງຫຼັກກາຍຫັ້ນນະ ຢ້ານເຫຼືອດິນຂອງເຂົາເຈົ້າ. ແມ່ນຫັ້ນແຫຼະ ເຮົາບໍ່ຄິດໄປແນວນັ້ນແຫຼະເນາະ. ໂດຍ ເຮົາຄິດແບບນັ້ນ. ມັນຮອດນີ້ແລ້ວ 16 ເນາະ. ແມ່ນ 16 ຢູ່ນີ້. ກໍສົມມຸດວ່າຢາກຍ້າຍເຮືອນ ຢາກເຮັດຮອດພີ້ເລີຍກໍໄດ້ ແຕ່ວ່າມັນຕັ້ງຫຼັກເດ້ ມັນເຈາະໂພດ. ແມ່ນ. ຂີ້ຮ້າຍ ອັນນີ້ຊິມັນຫຍັບດິເຮືອນນີ້ ໄປຮອດພີ້ເລີຍກໍໄດ້ ເປັນຫຍັງ. ອັນນ່າ ເຈົ້າເອົາແມັດມາຢູ່ຫາເຈີ ເອົາມາດຶງຈາກ ເອົາໄປນີ້ໝ່ອງເສົາຢູ່ ມັນກວ້າງເທົ່າໃດ? ໃຫ້ນ້ອງສອນ ເບື້ອງນີ້ກວ້າງແລະເບື້ອງນັ້ນແຫຼະແຄບ. ດຶງມາຫຼັກພີ້ ມັນເທົ່າໃດ? ເອົາ ຈັກແມັດນະ? ດຶງໄປຮອດເສົາ. ດຶງຮອດເສົານີ້ຫວາ? ເອີ ຫັ້ນແຫຼະ. 2 ແມັດ 19. ເອົາລອງເບິ່ງຢູ່ຫັ້ນ. ເອີ ແທກຊື່ບໍ່ຮອດ. ປະມານນີ້ແຫຼະເນາະ ອັນນີ້ຫຼັກນີ້ ເອົາ ປະມານເອົາ ເທົ່າໃດນະ? 2 ແມັດ 82. ແມັດແປດປາຍ. ແມັດເທົ່າໃດ? 2 ແມັດ 82. ໃສມັນຮອດໃສນະ? ນີ້ເດ້. ແມັດ ນີ້ເນາະ. ໃຊ່ ນີ້ແຫຼະເສົາເນາະ. ແມ່ນເສົາຢູ່ຫັ້ນແຫຼະ. ນີ້ 2 ແມັດ 83. ເອົາ ກໍຖືວ່າ ແມັດ 83 ບໍ່ແມ່ນ 2 ແມັດ. ບໍ່ ຖືວ່າມຸມນີ້ນັ້ນກວ້າງຢູ່ເນາະ. ໂດຍ. ອັນເດ້ ບ່າວບຸນມາແລ້ວ. ນັ້ນແຫຼະພີ່ນ້ອງ ເພາະວ່າບໍ່ແມ່ນຫຼອກ ຖ້າວ່າມີຫຍັງຖ້າບໍ່ເຂົ້າໃຈແລ້ວເຮົາເວົ້ານຳກັນເລີຍ. ໂດຍ. ມັນບາງເທື່ອບັດອະນາຄົດຂ້າງໜ້ານະມັນຍາກນະ ແຕ່ວ່າກໍບໍ່ໃຫ້ມີບັນຫາຫຼອກ ຄືທຸກ ຂັ້ນຕອນນີ້ເຮົາຖ່າຍຄລິບ ເຮົາມີຫຼັກຖານເບິດ ແລ້ວກະເຮົາເບິ່ງນຳກັນເບິດຫັ້ນແຫຼະ. ລະຄືລະເຈາະດອກ. ແລ້ວມີແຕ່ວ່າ ໂອ້ຍ ຄັນຊິຫຍັບກະມັນຫຍັບບໍ່ໄດ້ ເພາະວ່າຄັນຊິຫຍັບຂຶ້ນມາພີ້ ບັດດິນເຈົ້າບັດຊິຍົນມາພີ້ ອັນຊິປະເປົ່າແລ້ວບັດທາງນະ ມັນເລີຍກາຍເປັນດິນສຽງບາດນີ້ຫັ້ນນະ. ດິນເຮືອນນີ້ດິນສຽງ ດິນສີ່ຫຼ່ຽມຢູ່ ແຕ່ວ່າດິນສຽງ ດິນອຽງ. ກະແຕະເມື່ອຍກໍປຶງໆໂຣ. ໂອ້ຍ ເຈົ້າຫັ້ນແຫຼະວ່າບໍ່ຖືກ ດິນນີ້ຫຼັກຢູ່ນີ້ ຫຼັກນັ້ນ. ມັນຖືກຢູ່ພຸ້ນແລ້ວ. ເອີ ຖືກເນາະ. ຢ່າເຊື່ອມາຍາກອນ. ໂອ້ ສະບາຍດີ. ເຮົາບໍ່ຢາກເວົ້າຊື່ໆໄດ້ໝວກລາຍຮະ. ໂດຍ ປາຊີແຫຼະລະ. ສະບາຍດີ. ຂ້ອຍກໍບໍ່ໄດ້ວ່າບໍ່ແມ່ນ ຂ້ອຍສັງເກດເຫັນອັນນັ້ນກີ້ນະ ຂ້ອຍກໍຍັງບໍ່ໄດ້ສະຫຼຸບ. ລາວກໍບໍ່ໄດ້ວ່າຫຍັງດອກ ລາວແຄ່ວ່າ ຢ້ານວ່າເຈາະເຮືອນ. ເອີ ເຈາະເຮືອນແລ້ວມັນຊິຫຼາຍເຮືອນລາວ. ເຈາະເຮືອນແລ້ວ ຢ້ານວ່າຂຸມນີ້ບໍ່ລາວວ່າ. ບໍ່ ມັນ ເພາະວ່າກໍຊິວ່າຈັ່ງຊັ້ນນີ້ ຖ້າເຮົາຊິປຸກໄປແບບຊີ້ ເຮືອນມັນບໍ່ຊິສຽງໄປແນວນີ້ ເຮົາປຸກຕາມແດນນະ ມັນເລີຍບໍ່ງາມນະ. ໃຊ່ ໃຈຂ້ອຍວ່າຂຸມນີ້ ຂ້ອຍກີ້ເຫັນແຕ່ວ່າອັນຢູ່ໃກ້ກໍໄຜ່ເດ້. ຄັນວ່າຮອດພີ້ນັ້ນປະມານ 15 ແມັດໄດ້ບໍ່ບຸນເດ້ ຈາກນີ້ໄປພຸ້ນນະ. ແຕ່ບັດນີ້ນັ້ນ ຕົວນັ້ນເນາະ ຕົວນີ້ແຫຼະ ນີ້ຫຼັກນີ້ແລ້ວອະ. ໂອເຄ 16 ໂອເຄ ດີແລ້ວ ມັນເປັນຫຼັກນັ້ນຊະ. ຫຼັກນີ້ແຫຼະ ກໍຫ່າງຈາກເຮືອນນັ້ນເທົ່າໃດກໍ ເຈົ້າວັດກີ້ນີ້? ແມັດ 83. ແມັດ 83 ກວ້າງຢູ່ ແຕ່ວ່າຢູ່ເທິງພຸ້ນຊິແດມເນາະ ແດມທາງເຂົ້າ. ໂດຍ ເພາະວ່າດິນມັນສຽງເດ້. ໂດຍ ນັ້ນແຫຼະ ກໍໂອເຄເນາະ ປະມານນີ້ແຫຼະ. ມີແຕ່ຕົວນີ້ກໍເຮັດແຫຼມປາຍມັນ ແລ້ວກໍເອົາສີ ແຕ່ວ່າເສົາດິນດີທີ່ສຸດ ຫຼັກແດນ. ແມ່ນ ຢາກໄດ້ເສົາດິນນີ້ແຫຼະ ຫາກມັນເວົ້າແນ່ເນາະ ຫຼັກໜຶ່ງກໍເທົ່າໃດ? 70-80 ໄປຕິ 70-80 ແສນປາຍເດ້ເນາະ ຫຼັກປູນກະ ເອົາ ມັນດິນສຽງເນາະ ເອົາງ່າຍໆກໍຄືວ່າ ຖ້າເຮົາຊິເອົາດິນຕົງບັດ ດິນພໍ່ລາວສຸດກັບດິນອີກເຈົ້າໜຶ່ງບັດ ມັນກາຍເປັນມາພີ້ມັນລົ້ມໄປໜ້ອຍ. ພາສີເຮົາໄດ້ເງິນ ເຮົາໄດ້ຈັບແຕ່ພາສີນີ້. ອັນນີ້ພາສີຈັບແມັດບໍ່? ໂອ້ຍເນາະ. ເບິ່ງແຫຼະ ຊິເຕກແລ້ວ ຊອນຫຳ ເຕະຈະກລາກໂທນໄດ້ຊອນ ຄືຕົວເລື່ອງແນວໂຕແຫຼະ ມັນໄປ. ມີຫຍັງອີກລະບັດນີ້? ໂອ້ຍ ໂອ້ຍ ເລືອດອອກບໍ່ຫະ? ຕາຍ ຂາຂາດແລ້ວຈັກ. ພຸ້ງໃສ່ຫົວເຂົ່າກິນນີ້ ຢ່າ ຢ່າເກັ່ງ. ເລືອດອອກແລ້ວ. ຫາກໍມາແຕ່ຕັດຫຍ້າ. ໂອ້ ໃສ່ ມັນຢ່າເດ້ ມັນພົ້ງເດ້ ເພິ່ນພັນດິນເດ້ ມັນພົ້ງໃສ່ ເຮັດຫຼິ້ນບໍ່ໄດ້ເດ້. ເກືອບຂາດຂາ. ໂດຍ. ໂອ້ຍ ເນາະ. ນີ້ລາວກໍຄ່ອຍຂຸດຕົວນີ້ໄປ ບືນກໍແລ້ວແລ້ວນີ້. ຕັດອອກນີ້ນະ. ມື້ລະລ້ານ. ມື້ລະລ້ານບໍ່? ມື້ລະລ້ານ ຂຸດຕໍ່ນີ້ບໍ່? ໂດຍ. ເອົາແຫຼະເນາະ ກະປະມານນີ້ພີ່ນ້ອງເນາະ ເພື່ອຄວາມເຂົ້າໃຈນຳກັນອີກຮອບໜຶ່ງ ໂດຍ ເພາະວ່າທາງພໍ່ເພິ່ນກະບໍ່ແມ່ນດອກ ຄືວ່າຢ້ານວ່າເສົາຫຼັກຕົວນັ້ນນະມັນຕິດ ແລ້ວຢ້ານວ່າໃກ້ກັບຕົວນີ້ ໃກ້ກັບເຮືອນ ມັນເຮືອນແລ້ວມັນບໍ່ງາມລາວວ່ານະ. ລາວບໍ່ໄດ້ເວົ້າວ່າກິໂລວ່າອັນ ຕ້ອງເປັນຕົວນີ້ຕົວນີ້ດອກ. ແມ່ນ ລາວວ່າແທກຮອດໃສກໍຮອດຫັ້ນ. ທີແລກຂ້ອຍຄິດວ່າລາວວ່າຊຸມເຮົາຍ້າຍນະ ລົດ ມັນແມ່ນບໍ່ວະ? ໂດຍ ບໍ່ ລາວບໍ່ໄດ້ວ່າຍ້າຍ. ແຕ່ວ່າເຮົາຄິດໃນໃຈເຮົາວ່າ ຢ້ານເນາະ ລາວວ່າຄຸມໃນນີ້ເນາະ ຄຸມຫຼັກເນາະ ບັດເຮົາພັງກາຍຫັ້ນນະ ຢ້ານເຮົາບໍ່ດີແບບນັ້ນ. ແມ່ນໆ. ເຮົາຕ້ອງແທກໃຫ້ເບິ່ງກ່ອນ. ຖ້າວ່າມັນເປັນຄຸມຕົວນີ້ນະ ມັນເຈາະເຮືອນມັນຊິໄດ້. ແມ່ນ ມັນກໍບໍ່ຕິ ມັນບໍ່ຮອດແມັດຊ້ຳບໍ່ເນາະ. ນີ້ມັນເຈາະນີ້ມັນໄດ້ແລ້ວວ່າ. ຕະກີ້ມັນຫຼັກຢູ່ນີ້ຫຼັກໜຶ່ງນະ ແຕ່ວ່າມັນບໍ່ແມ່ນຫຼັກແດນ ຫຼັກແດນນະຕົວໃຫຍ່ພຸ້ນ. ຄິດວ່າຕົວນີ້ພີ້ໄດ໋. ບັດພໍບັດເບິ່ງມັນຄືປະມານສ່ຳກັນຕິ. ແມ່ນ ເບິ່ງມັນບໍ່ສຽງ. ແຕ່ວ່າດິນມັນໄປພຸ້ນແຫຼະ. ແມ່ນ ດິນມັນອຽງ ຄ້າຍໆຄືແບບຊີ້ນະ ແບບຄືຄົນແບບ ໂດຍ ຫຸ່ນໄລ່ກາຈັ່ງຊີ້ນະ ແບບ ນີ້ລະ ເຮົາເອົາມາແທກໃໝ່. ແມ່ນ ແທກເບິ່ງນຳກັນອີກເທື່ອໜຶ່ງວ່າຢູ່. ຊົວເນາະ ບັດນີ້ເຮົາກໍຮູ້ແລ້ວເດ້. ວ່າມັນຫ່າງຫຼາຍ. ດິນນະມັນຊິໂຕ່ງຢູ່ດຸ່ມນີ້ ມັນຊິແຫຼມຢູ່ເທິງພຸ້ນຫັ້ນນະ. ເນາະ FC ບາງຄົນກໍເພິ່ນກໍຄືວ່າບໍ່ໃຫ້ວິດຕົວນີ້ ເພິ່ນວ່າ ມັນຈັ່ງບໍ່ຫຍຸ້ງຍາກ ຂຸດຕໍ່ຕົວນີ້ອອກ. ບໍ່ ຕັ້ງຢາກໃຫ້ຂຸດ ຕັ້ງຢາກໃຫ້ຂຸດແທ້ນີ້ນະ ເວົ້າຕົງໆໂລດ. ໂດຍ. ບໍ່ແມ່ນວ່າຢາກມັນນີ້ໃດ໋ ຫຼີກລ່ຽງ ຄືຢາກໃຫ້ຂຸດກໍຄື ຊອນ ໃຫ້ເອົາອອກເລີຍ. ແຕ່ຕະປູຕະກີ້ ແຕ່ຕະປູປານໃດ ຕິງຊາຍເຮີມຕະແນ. ນະ ແມ່ນຕານະຕາ ຕາຂີ້ເຕັກ ແລ້ວ ດິນລາວມັນລົ້ມເດ້ ດິນລາວນະ. ຕົວນີ້ ແນວຄາລະເອັດຄາເກ ທາງຂອງມາສອນນີ້ໄດ້ຊະ ທາງນີ້ເດ້ ບິດຫຼາຍບໍ່? ຈັກແລ້ວ ໃສ່ແມັດເຈົ້າຢູ່ໃສເຈີ? ເຮົາດຶງຕົງບໍ່ຕົວນີ້ກັນ ຫຼືວ່າ ຕົງແລ້ວອະ ຕົງບໍ່? ຕົງໄດ້ບໍ່ບຸນເດ້ ຕອນນັ້ນເຮົາດຶງແບບໃດຕອນນັ້ນນະ? ກໍດຶງຕົງຈາກກົກຫວດພີ້ແລ້ວອະ ຮອດແດນມັນລົງຢູ່ລຸ່ມພຸ້ນເດ້. ກົກຫວດມັນກໍເວິດແລ້ວ ມັນຢູ່ລຸ່ມອີກ ບໍ່ ກໍສະຫຼັກມາຫັ້ນແຫຼະ ເພາະພັງນີ້ມາເປັນດິນຂອງນ້ອງຊອນເດ້. ມັນເປັນດິນຂອງນ້ອງຊອນ ເຫັນນ້ອງຊອນ ອັນປູກຂອງພັງນີ້ບໍ່ ບໍ່ປານໃດດອກ ນ້ອງຊອນ ເງືອດເນຍກິນໄດ້ ອັນເດ້ ເຈັບແຫຼະ ເຈັບແລ້ວບາດ ໂອ້ຍ ຂວັນຖືກເນາະ ຂວັນນີ້ຊັບ ເບິ່ງໃຫ້ເລືອດອອກ ເລືອດອອກແລ້ວບໍ່ຈັກ ແຂ້ງຫຼຸດແລ້ວບໍ່ຈັກ ຂາດດີຈັກບໍ່ ເຮັດຫຼິ້ນເນາະ. ໂອ້ຍ ຢ່າເອົາແອ ເອົາຄົມ ຄົມມັນໄດ້ນີ້ນະ ຂ້ອຍນີ້ຈັບໄດ້. ຢ່າໄດ້ນະກະ ຢ່າໄດ້ ຢ່າບູນໄດ້. ເຈົ້າຈັບບໍ່ໄດ້ດອກ. ເອົາເນາະ. ນີ້ຂ້ອຍພັນແລ້ວ ເປັນເພື່ອນໃສ່ຂາຍບໍ່ໄດ້ລຸກ ຍັບອອກຊ້ອນເຮົາ ເນາະ ເອົາ ອັນນີ້ຄືໃຫ້ມ້າງເດ້ ນີ້ນະ ບໍ່ແມ່ນວ່າ ເອົາງ່າຍໆ ຈະໃຫ້ລົບລ້າງຫັ້ນແຫຼະ. ມື້ນີ້ບໍ່ມີເມນູຈີ່ເນາະ ມື້ນີ້ເນາະ. ມື້ນີ້ເວັ້ນ ມື້ນີ້ເອົາໄວ້ກ່ອນ ໄວ້ກ່ອນພີ່ນ້ອງເອີຍ. ມື້ອື່ນກ່ອນ ມື້ອື່ນກ່ອນ. ນີ້ງົດກ່ອນມື້ນີ້ເນາະ ເຮົາເນາະ ຫາງົບມາຊື້ໜັງເຂັມກ່ອນ. ໝົດງົບເລີຍ. ໂອ້ ຕອກໜຶ່ງເທົ່າໃດຈະຊື້ນະ? ໂອ້ ຕອກໃສ່ກອງຫວານ ເບິດຫັ້ນ 40 ພັນ. ໂອ້ຍ ປະມານນັ້ນ ເຈັບຂາພີ່ນ້ອງ ນັ່ງກ່ອນ. ນີ້ເດ້ ນີ້ເງົາເຊົາໂຊກເນາະ ຍອດຊາວຈັກອັນນີ້. ຕັດແນວທາງສວນ ເມື່ອຍ ຕັດສວນກ້ວຍ. ເຈັບໝົດ ມີແຮງຊິເວົ້າ. ຕັດສວນກ້ວຍບໍ່ ຫຼືວ່າຖາງປ່າໃໝ່? ຖາງປ່າ ຖາງປ່າເລີ່ມໃໝ່ເນາະ. ປູກໃໝ່ເດ້ ທາງ. ໂອ້ ບໍ່ໄດ້ໃຊ້ຈັກຕັດຫຍ້າ ອັນແມ່ນບໍ່ໄດ້ໃຊ້ຈັກອັນຕັດໄມ້ຕັດບໍ່ຊະ? ບໍ່ ຕັດຫຍ້ານີ້ໃຊ້ຈັກຕັດຫຍ້າ. ຕັດຫຍ້າເນາະ ແລະ ຄັນວ່າເອົາມືເອົາຫຍັງ ຍັງຊິເຈັບກວ່ານີ້ແຫຼະ. ເຈົ້າເອົາເຄື່ອງບໍ່ຕັດ? ເອົາເຄື່ອງບໍ່ຄືມື? ເຄື່ອງຈັກ. ຂະໜາດເຄື່ອງເດ້ນີ້ ນີ້ຄືໃຊ້ມືອີ່ຫຍັງພໍແຮງ. ມັນນີ້ເດ້ ເຮົາພາຍແລ້ວມັນປວດ ແມ່ນບໍ່? ມາ ມາ ມາອີກສີ່ມື້ຫ້າມື້ແລ້ວ. ໄປອີກເນາະ. ຂອງພໍ່ຈັ່ງບໍ່ເຫັນລາວແຕ່ເຊົ້າເນາະ ທາງນ້ອງສອນ. ມີແຕ່ອັນຫັ້ນແຫຼະ ທາງອາເຈືອງ ມີແຕ່ກະກຽມອັນສິ່ງຂອງທີ່ເຈົ້າອັນນັ້ນແຫຼະເດີ. ໂດຍ. ອີ່ຫຍັງກໍ ເພາະວ່າມື້ອື່ນເດ້. ຊິໄດ້ມາຍ່ອງເຮືອນນຳຢູ່ບໍ່? ເຮືອນ ແຕ່ວ່າ ເຮືອນຍ່ອ ປະມານ ມັນກໍສາມສີ່ຄົນຫວາ? ສາມຄົນໄດ້ຢູ່. ສາວນ້ອຍໆ ຈັບ ອັນນີ້ວ່າສອນຈັບ ແບກຂຶ້ນຂຽວຍັງໄດ້. ມັນຈະເປັນເຮືອນແບບວ່າ ເຮືອນຂັ້ນຕອນ ບໍ່ແມ່ນເຮືອນສາມັກຄີອັນນີ້ນະ. ແຕ່ເຮືອນສາມັກຄີ ເຮືອນນ້ອງໄມ້ນີ້ຕ້ອງ ຫາຄົນຫຼາຍ. ບໍ່ນັ້ນມັນເປັນແຜງເດ້. ອັນນີ້ນີ້ສາມສີ່ຄົນພັງ ແລ້ວກໍໃຫ້ມັນດິນມັນແໜ້ນ ແລ້ວກໍມື້ອື່ນກໍຈັ່ງເຮັດຕໍ່ຂຶ້ນອີກບັດນີ້. ເອົາງ່າຍໆ ໃສ່ເຮືອນນີ້ນັ້ນສ້າງຢ່າງດຽວ. ແມ່ນ ມັນບໍ່ໄດ້ຫາຄົນ. ແມ່ນ. ແລ້ວກໍບໍ່ໄດ້ຍາກອັນວ່າເຮັດຂອງຢູ່ຂອງກິນ. ແມ່ນ. ຊື້ເລັກນ້ອຍກໍໄດ້. ມີແຕ່ ສ້າງເພິ່ນບໍ່ຍາກດອກເລື່ອງ ມີແຕ່ສ້າງ ເລື່ອງຂອງຢູ່ຂອງກິນ. ສ້າງນີ້ເພິ່ນບໍ່ນັ້ນດອກ ການກິນການຢູ່ເພິ່ນບໍ່ໃຫ້. ມີກໍກິນ ບໍ່ມີກໍບໍ່ກິນນະ. ແລ້ວແຕ່ເຮົາຊິໃຫ້. ເພິ່ນບໍ່ໄດ້ນັ້ນດອກ. ເພິ່ນນຶກວ່າເຫງົ້າກໍໄມ້ອັນໄມ້ພ້າວເນາະ. ແມ່ນ ຄືຢາກ ໂອ້ຍ ມຶງນີ້ນະ ມັນອ່ອນເນາະ ຂຸດເຂົ້າໄປແລ້ວນະ. ກິນແຊບ. ຫຍ້ຳດ້ວຍຊະ. ມັນແກງບໍ່? ທອດເນາະ. ເຂົາທອດ ເປັນໝູກອບບໍ່ຈັກເນາະ. ຫອມເລີຍທາງນັ້ນ ຄັກບໍ່? ກໍກິນຄືກັນ. ຄືອັນນັ້ນ ບໍ່ ຄັນມັນອ່ອນກໍໄດ້ເນາະ. ຄືໝາກພ້າວ. ເຫງົ້າໝາກພ້າວເນາະ. ໂອ້ ຕົວນີ້ຄືແຮງນີ້ເນາະນີ້. ຮະ? ຄືຫອມໝູ. ຫັ້ນ. ຄືຫອມໝູປ່າ. ຫອມໝູປ່າ. ໃສ່ເບິ່ງຫະ ບໍ່ ມັນຂາວຄ້າຍໆຄືມັນເນາະ. ໂອ້ ເນາະ ມັນຫຼືວ່າເຫງົ້າກ້ວຍ. ຫຍ້ຳຢູ່ຊະ. ປາໂທ້ ຢ່າມອງແຕ່ພາຍນອກເດີ. ເປັນໜ້າແຂງຕິ. ໂອ້ຍ. ນ້ຳມູກໄຫຼຍ້ອຍແລ້ວເຈົ້າ. ອັນນ້ຳເຮົາເດ້ ເຈືອງເປີດໄວ້ແລ້ວບໍ່? ຍັງ. ທັງຄືເຫັນທາງນ້ອງອອນເພິ່ນມາຫົດນ້ຳໄວ້ບໍ່ກີ້ນີ້ ບໍ່ໄດ້ເປີດໄວ້ໃຫ້ບໍ່? ໂດຍ. ນັ້ນເຈົ້າຕ້ອງບອກໃນມື້ນີ້ ເຮົາ ເທື່ອນ້ອງເພິ່ນບໍ່ຢູ່ນະ ພໍແຮງເດ້. ເພາະວ່າຖົມໃສ່ປູນໃສ່ນ້ຳໄດ້ມື້ນີ້. ໂດຍ. ປະມານສອງຖັງນະ. ເປີດໄວ້ຫັ້ນແຫຼະເນາະ. ຖັງໜຶ່ງໄດ້ຢູ່. ຕ້ອງຂໍທາງນ້ອງອອນອີກເທື່ອໜຶ່ງໄດ໋ ພີ່ນ້ອງ ຊິໄປເປີດເອົາມົ້ວບໍ່ໄດ້ເດ້. ໂດຍ. ຈະເປັນຫັ້ນເປັນນີ້ມາ ບັດວ່າ ເອົ້າ ໃຜບອກໃຫ້ເຈົ້າມາເປີດ? ໄດ້ເຈົ້າກໍຂໍຂ້ອຍກ່ອນ ຄືແບບວ່າຂໍອະນຸຍາດເນາະ ເທື່ອຕົກເຮຍເສຍຫາຍ ໄຫຼລາວພັງລາວເພ ລະບໍ່ແຮງແຫຼະ. ໃຊ້ຄັ້ງດຽວຈົນເໝັນເນົ່າລະບໍ່ແຮງ. ແນວມັນໄດ້ໃຊ້ຄັ້ງດຽວຕາຍເລີຍ. ຊວຍແລ້ວເນາະ. ແລ້ວບໍ່ຢູ່ມີຫຍັງກັນ ຄືຖາມກ່ອນທີ່ສຸດນະ ໄວ້ນັ້ນໃຫ້ເຈົ້າຂອງເປີດນ້ຳໃຫ້ໂລດ. ມີຄອມເມັນໜຶ່ງເນາະ ພີ່ນ້ອງ ຂໍໂທດຫຼາຍໆ ມີພີ່ນ້ອງຢູ່ຊຽງຂາຍເມື່ອວານນີ້ແຫຼະ ເພິ່ນບອກວ່າ ເອົາ ຄືບໍ່ໃຫ້ອາເຈືອງໄປເປີດເອົາເລີຍ ລາວວ່າ. ທັງທີ່ນ້ອງອອນລາວກໍບອກວ່າໃຫ້ໄປເປີດເອົາ ເປີດເອົານະມັນໄດ້ຢູ່ພີ່ນ້ອງ ແຕ່ວ່າເຮົາເຜື່ອໄວ້ວ່າ ເທື່ອໄປເປີດປັບມານີ້ ເທື່ອລາວເຮັດເສຍເລີຍຊະ. ເທື່ອກໍ ເຮົາໂຊກລາວບໍ່ດີເນາະ ເທື່ອກໍດວງລາວຊວຍຈັ່ງຊີ້ ໄປເປີດມາໄຫຼພັງຕາຍໂລດ ບໍ່ໄດ້ນ້ຳ ຮຽບຮ້ອຍເດ້. ຄັນມັນຢືມຈັກຫ້າງມາແລ້ວວ່າ ຫຍັງ ມັນຕາຍແລ້ວຕິ ມັນຕາຍແລ້ວ ກໍໃຊ້ຈ່າຍຄືນ ຮຽບຮ້ອຍ ສ້ອມໃຫ້ລ້ານປາຍ. ອັນນີ້ກໍຄືກັນ ເໝືອນເວົ້າລາວ ເໝືອນທຸກນັ້ນ ເຮົາຕ້ອງຖາມເຈົ້າຂອງດີທີ່ສຸດນັ້ນແຫຼະ. ຖາມຊື້ໃໝ່ວະ ສ້ອມວະ ເປັນໄດ້ຈ້ະເນາະ ເຮັດເພເດ້. ໃສ່ຂອງແທ້ເບິດແລ້ວ ແຕ່ວ່າຕະກີ້ນະໃສ່ຂອງປອມ ພໍມັນຕາຍໄດ້ໃສ່ຂອງແທ້ເບິດແລ້ວວະ. ຕະກີ້ນະໃສ່ຂອງປອມ ໄປ ກໍເຮັດໄປເນາະ. ໂດຍ. ໃຫ້ເຂົ້າໃຈນຳກັນເນາະ ດິນມັນດິນສຽງພີ່ນ້ອງເອີຍ ບໍ່ໄດ້ມີຫຍັງຕົກມົກຕົກໃຈດອກ ຄືທາງເຈົ້າຂອງພໍ່ເພິ່ນກໍວ່າ ບໍ່ໄດ້ມີຫຍັງ ລາວກໍວ່າ ໂອ້ ຄ້າຍໆ ຄືວ່າຄິດວ່າຫຼັກແຫຼນຢູ່ຫັ້ນ ຄິດວ່າມັນເຈາະເຮືອນນະ ຫຼັກແຫຼນໂຕນີ້ມັນເຈາະ ມັນບໍ່ງາມເດ້ ເວລາອ້ອມຮົ້ວ ມັນ ເອົາອະໄລໃສ່ຕົວນີ້ງາມ ມັນຊິເຈາະມັນຕິດເຮືອນ ມັນບໍ່ງາມ. ທາງອາເຈືອງວ່າບໍ່ແມ່ນຫຼັກນີ້ນະ ທາງຂ້ອຍກໍວ່າ ໂອ້ ຢ້ານເປັນຫຼັກນີ້ລະວ່າ ໂຕນີ້ລະວ່າ ອັນນີ້ຄືຂ້ອຍກໍບໍ່ໄດ້ຟັນທົງເນາະ ເພາະວ່ານັ້ນ ແຕ່ອາເຈືອງວ່າຫຼັກນັ້ນເນາະ ຂ້ອຍກໍບໍ່ຈື່ເດ້ ເພາະວ່າຕະກີ້ເປັນຫຼັກງາມເນາະ. ບໍ່ ອັນນັ້ນຫຼັກໄມ້ອັນໄຜ່ນີ້ເດ້. ໂດຍ ເຮົາກໍຝັງຕາມຫຼັກໄມ້ໄຜ່ຫັ້ນແຫຼະ. ເພາະວ່າກ່ອນເຮົາຊື້ ເຮົາເອົາຫຼັກໄມ້ໄຜ່ຝັງໃສ່ກ່ອນເດ້ ບໍ່ກຸດມືນະ ແລ້ວເຮົາຍ້າຍເອົາຕົວນີ້ມາໃສ່. ບ່າວບຸນກໍວ່າບໍ່ແມ່ນຄືກັນ. ບໍ່ແມ່ນແລ້ວ ຂ້ອຍວ່າຕະກີ້ມັນບໍ່ແມ່ນຫຼັງນີ້ເດ້ ມັນຄືຫຼັງ ເຮົາຈົນງົງແລ້ວ. ໂອ້ຍ ເອົາດີແລ້ວ ເລີຍດຶງເບິ່ງນຳກັນແຫຼະ. ມັນແມ່ນກໍດີ ກໍລາວກໍບໍ່ໄດ້ວ່າ ເພິ່ນວ່າ ຢ້ານເພິ່ນວ່າບໍ່ແມ່ນຫຼັກຕົວນັ້ນ ຢ້ານຫຼັກຕົວເກົ່າຫັ້ນນະ ນີ້ກໍເຮົາຢ້ານວ່າເຮົາຝັງຫຼັກຜິດຫັ້ນນະ ຢ້ານເຫຼືອຂອງເຂົາ ແລ້ວກໍເຮົາບໍ່ດີອີກ ວ່າເຮົາເອົາດິນໄດ້ຕິ. ແມ່ນ ມັນກະແທກໃຫ້ເຂົາເບິ່ງກ່ອນ. ລາວວ່າໃຫ້ຄວາມໝັ້ນໃຈກັບເຈົ້າແທກ 16 ແມັດຮອດໃສລະແມ່ນຮອດຫັ້ນ. ແມ່ນ ອັນນີ້ແລ້ວຂ້ອຍຈະເວົ້າວ່າ ກ່ອນຫຼັງກ້ອງກໍລາວກໍຖາມລາວແນ່ວ່າ ກໍໄດ້ວ່າ ເອົາບໍ່ສາ ດຶງເບິ່ງໄມ້ວະ ເບິ່ງນຳກັນນີ້ ລາວກໍໂອເຄແລ້ວ ດຶງໃຫ້ນ້ອງຊອນນະມາເປັນວິຊາກອນມາເບິ່ງອີກ ລາວກໍເຫງົາຊ່ຳວິຊາກອນ ກໍວ່າຮອດຫຼັກ 16 ແມັດຕົວນັ້ນກໍຫຼັກຕົວນັ້ນ ໂອ້ ຄົນນີ້ເຫງົາຢູ່ ຕົວຄຸມນີ້ກໍຄຸມນີ້ລະ ລາວກໍບໍ່ໄດ້ ລາວກໍເວົ້າວ່າ ເຈົ້າ ກໍຈະຊວນແຕ່ເອັດກ້ອງ ໄປເອັດກ້ອງເຍາະ ໂຮມຕໍ່ເປົ່າ ຢູ່ເມຍເດີເອັດກ້ອງ. ເນາະ ເມື່ອຍເນາະ ຕັດຫຍ້າສວນຢາກຕາຍ ຫົກສວນນີ້ ຄາວວຽກມັນ ລະໃຫ້ໄປເອົາແຮງ. ຊິບໍ່ເມື່ອຍແນວໃດ ສວນຫາກະເຮັດກິນ. ມອມເລີຍ ດັດບາດງ່າຍໄປງ່າຍຊອກ ໂອ້ຍ ຊວນຄືເນຍ ບາດງ່າຍໄປງ່າຍ. ໂອ້ ບາດຊວນ ດີແລ້ວເນາະ ມີວຽກມີງານເຮັດ ຊວນໝົກໝໍກັບ ມັນຢູ່ເຮືອນຊື່ໆນັ້ນ ໂອ້ຍ ບໍ່ຄັກຫຼອກ. ຊວນກະຕ້ອງເນຍຢ່າງກີ້ ໃບໄມ້ຈອກຄືເພິ່ນມາ ຄືຈະດູນຄື ເນາະ ໃນເດີຊວນ ປະມານແມັດ ຄືຈະດູນ ແລະຄືນະ ແລະກະໂດຍຈອນສັກລາຍນະ ກີ້ ແລະກີ້ ບຣຽດກີ້ ຢູ່ວ່າຢູ່ຈ້າຊິນົວ ໄປຊວນກະໝໍໄຫ້ລະ ຊວນກະໝໍໄນຫາລະ ໝໍໄນ ກີ້ ບຣຽດກະກີ້ ຊວນຊອກກີ້ແມ່ນ. Lơ xuống cứ nhẹ bàn ngại, bay ngại. Sọc lụ. ເວົ້າກັນສອງຄົນຊະ ເນາະ. ເອົາ ຊະດຽວຈັ່ງວ່າກັນເນາະ. ໂດຍ ມີແຕ່ວ່າອັນຫັ້ນແຫຼະ ວຽກງານເດີຫຼ້າເດີ. ໂດຍ ອັນເຄື່ອງທີ່ວ່າໂຍກຍ້າຍ ອັນຄືເຮົາເວົ້າກັນນະ ກໍເຈົ້າກະກຽມມາເດີ. ອັນນີ້ອ້າຍມອບໃຫ້ເຈົ້າເດີ ເພາະອ້າຍບໍ່ຮູ້ວິທີວ່າບ້ານປະເພນີຊຸມເຈົ້ານີ້ແບບໃດ ໂຍກຍ້າຍແມ່ທໍລະນີນີ້ ມີເຄື່ອງຂອງມີຫຍັງແດ່. ໂດຍ ກະກຽມເອງເດີນີ້ນະ. ມີແຕ່ວ່າ ໂດຍ ອື່ນອ້າຍມາແຕ່ມາເບິ່ງນຳກັນຊື່ໆເນາະ. ໂດຍ ຊື່ໝູ່ ແມ່ນ ແລ້ວກະໃຫ້ທັງພໍ່ກັບແມ່ນັ້ນ ທັງນັ້ນມາເບິ່ງນຳແດ່ເດີ. ໂດຍ ເພາະວ່າລາວວ່າງເນາະ. ໂດຍ ຢຸດ ອັນວ່າໄປນັ້ນແດ່ມື້ອື່ນເນາະ ຢຸດໄປທາງໄຮ່ເນາະ ກັບໝູຕົວໜຶ່ງເນາະ. ມີບໍ່ເຈົ້າ? ຈັກແລ້ວ ບໍ່ມີເງິນຈັກກີບ. ເນາະ ຕັ້ງເຮືອນໃໝ່ເນາະ. ບໍ່ເອົາໝູ ເອົາແບ້ໄໝ? ເອົາແບ້ ແບ້ແພງກວ່າໝູອີກ. ຍົກເຮືອນຕິ ຂຶ້ນໃໝ່ບໍ່? ໂດຍ ເອົາຂຶ້ນໃໝ່ເນາະ. ໄປ ເນາະ ໄດ້ຊວນເຕຍ ໄດ້ຊວນຕະໄມ ໂດ ເຂົາວ່ານັ້ນ ເຮົາໄປຫາລັກເອົາຈັກໜ່ອຍນີ້ ບາດງ່າຍຈ້າ ໄປງ່າຍຈ້າ. ເອົາ ໂອເຄຊະເນາະ ຈັ່ງວ່າກັນ ໂດຍ ໄປ ມີແຕ່ວ່າມື້ອື່ນພົບພໍ້ກັນ ໂດຍ ເນາະ ຢູ່ດີມີແຮງ. ໂດຍ ມື້ອື່ນພົບເຈີກັນ. ໂດຍ ສະບາຍ ເນາະ. ມາ ຂອບໃຈທາງວິຊາກອນເຮົາອີກເດີເນາະ. ຍັງວ່າກັນຫັ້ນແຫຼະ ອັນວ່າ ນີ້ເບິ່ງ ໝໍໂອ້ ໂອ້ມືວ່າ ນະ ມາເບິ່ງທາງຜູ້ບ່າວນ້ອຍກ່ອນບາດນີ້ ເປັນນີ້ເດີ ອາບແລ້ວນ້ຳ ຮຽບຮ້ອຍແລ້ວ. ພໍຈັງຫວະອາລົມດີເນາະ ຍິ້ມເປີຍໆເດ້. ແປັບດຽວຈັ່ງນັ້ນກໍເປັນບ່າວໄດ້ໃຫຍ່ແລ້ວນີ້ເນາະ ເນາະ. ມາ ມື້ອື່ນເນາະ ດຽວລຸງມາໃໝ່ເດີ ບາຍບາຍ. ບາຍບາຍ. ຍິ້ມໄດ້ພີ່ນ້ອງເອີຍເນາະ. ເອົາເນາະ ກະຄັນຊິເວົ້າກະມີເລື່ອງເຂົ້າໃຈຜິດນຳກັນເລັກໆນ້ອຍໆແຫຼະພີ່ນ້ອງ ເລື່ອງອັນດັກແດນນີ້ແຫຼະເນາະ ເພາະວ່າເຮົາບໍ່ຢ້ານດອກພີ່ນ້ອງເອີຍ ເພາະວ່າເຮົາຟັງ ເຮົາເບິ່ງ ເຮົາຖ່າຍຄລິບ ເຮົາຫຍັງຄົບເບິດແລ້ວເນາະ ແຕ່ວ່າກະເຂົ້າໃຈເລື່ອງດັກແດນເນາະ ກະເລື່ອງຢ້ານວ່າມັນຕິດເຮືອນຕິດຊານນີ້ ຢ້ານມັນເຈາະໃສ່ລະຮົ້ວນີ້ ຢ້ານມັນບໍ່ງາມລາວວ່າ. ແຕ່ວ່າເຮົາເຂົ້າໃຈເລື່ອງທີ່ດິນ ດິນມັນສຽງພີ່ນ້ອງເນາະ ດິນມັນອຽງ ອຽງຄືຄົນຊິລົ້ມນີ້ແຫຼະພີ່ນ້ອງເນາະ ກໍເລີຍເວລາເຮົາປຸກເຮືອນໃສ່ແຫຼະ ຖ້າເຮົາຊິເອົາຕາມດິນສຽງນະ ເຮືອນມັນບໍ່ງາມ ເພາະສະນັ້ນເອົາຕາມຄວາມຕົງເລີຍເນາະ. ບອກທາງຊ່າງເຮົາມື້ເຊົ້ານີ້ພີ່ນ້ອງເນາະ. ໄປເນາະ ມື້ອື່ນເດີພີ່ນ້ອງເດີເນາະ ຕິດຕາມຮັບຊົມເບິ່ງນຳກັນອີກ ບາດນີ້ເນາະ ໂຍສຸກເສົາພີ່ນ້ອງເນາະ ຕິດຕາມເບິ່ງນຳກັນເນາະ. ມື້ນີ້ລາພີ່ລານ້ອງໄປກ່ອນ ບາຍບາຍເນາະ ພີ່ນ້ອງເນາະ ສະບາຍດີ.